ທີ່ໃນຕອນເຊົ້າຂອງມື້ວານນີ້ ທ່ານນາຍົກລັດຖະມົນຕີພ້ອມດ້ວຍຄະນະ ໄດ້ເຄື່ອນໄຫວຕິດຕາມ ແລະ ຊຸກຍູ້ວຽກງານການພັດທະນາເສດຖະກິດສັງຄົມຢູ່ທີ່ເມືອງຊານໄຊ ແຂວງອັດຕະປື. ໂດຍການຕ້ອນຮັບຂອງພົນໂທ ວັນທອງ ກອງມະນີ ເຈົ້າແຂວງອັດຕະປື ພ້ອມຄະນະນຳຂອງແຂວງ, ເມືອງຊານໄຊ, ບ້ານ, ໂຄງການ ແລະ ພາກສ່ວນກ່ຽວຂ້ອງ. ໂອກາດນີ້ ທ່ານນາຍົກລັດຖະມົນຕີພ້ອມຄະນະ ໄດ້ໄປຢ້ຽມຢາມ ແລະ ພົບປະໂອ້ລົມຕໍ່ປະຊາຊົນເຂດຈຸດສຸມ ກຸ່ມບ້ານວັງຕັດ, ໂດຍກຸ່ມບ້ານດັ່ງກ່າວມີຫົກບ້ານ, ມີ 631 ຫຼັງຄາເຮືອນ, ຍັງມີຄອບຄົວທຸກຍາກ 43 ຄອບຄົວ, ພົນລະເມືອງ 3693 ຄົນ, ທົ່ວເຂດມີເນື້ອທີ່ການຜະລິດ 750 ເຮັກຕາກວ່າ. ໃນນັ້ນມີເນື້ອທີ່ໄຮ່ໝູນວຽນ 670 ກວ່າເຮັກຕາ, ເນື້ອທີ່ນາ 76 ເຮັກຕາ, ເນື້ອທີ່ສວນກາເຟ 5 ເຮັກຕາ, ມີຄວາຍ ແລະ ງົວ 1000 ກວ່າໂຕ, ຍັງມີສັດລ້ຽງອື່ນໆ, ມີໂຮງຮຽນປະຖົມຫົກແຫ່ງ, ໂຮງຮຽນມັດທະຍົມຕົ້ນໜຶ່ງແຫ່ງ, ມີໂຮງໝໍນ້ອຍສາມແຫ່ງ. ອາຊີບຫຼັກຂອງປະຊາຊົນແມ່ນເຮັດໄຮ່, ເຮັດສວນ, ປູກພືດຜັກ, ລ້ຽງສັດເປັນຕົ້ນຕໍ. ຈາກນັ້ນ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດພົບປະໂອ້ລົມຕໍ່ຄະນະຮັບຜິດຊອບພັດທະນາກຸ່ມບ້ານ ແລະ ປະຊາຊົນກຸ່ມບ້ານດັ່ງກ່າວ, ໂດຍໄດ້ຍົກໃຫ້ເຫັນຜົນສຳເລັດອັນພົ້ນເດັ່ນໃນຄວາມພະຍາຍາມແກ້ໄຂບັນຫາຄວາມຫຍຸ້ງຍາກດ້ານຕ່າງໆຂອງລັດຖະບານ, ເຊິ່ງເຫັນວ່າມີທ່າອ່ຽງດີຂຶ້ນ. ພ້ອມນັ້ນກໍຍົກໃຫ້ເຫັນຄວາມໝາຍຄວາມສຳຄັນ ແລະ ແຜນການຈັດກິດຈະກຳຂອງການສະເຫຼີມສະຫຼອງ 3 ວັນປະຫວັດສາດໃນປີ 2025. ອັນສຳຄັນ, ທ່ານໄດ້ເນັ້ນໜັກໃຫ້ພາກສ່ວນທີ່ກ່ຽວຂ້ອງເອົາໃຈໃສ່ຕໍ່ໜ້າຕື່ມບາງດ້ານ, ເປັນຕົ້ນ ໃຫ້ເອົາໃຈໃສ່ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ, ໂດຍສະເພາະບັນຫາຢາເສບຕິດ, ຂີ້ລັກງັດແງະ, ລັກຕັດໄມ້, ຈູດປ່າ, ການໂຄສະນາຊວນເຊື່ອໃນທາງທີ່ບໍ່ຖືກຕ້ອງ, ໃຫ້ພ້ອມກັນເອົາໃຈໃສ່ປົກປັກຮັກສາແຫຼ່ງນ້ຳທຳມະຊາດໃຫ້ມີຄວາມສະອາດ, ປອດໄພ ແລະ ຍືນຍົງ, ໄປຄຽງຄູ່ກັບການປົກປັກຮັກສາປ່າໄມ້, ໂດຍຫຼີກລ່ຽງການຖາງປ່າເຮັດໄຮ່ແບບເລື່ອນລອຍ, ຈູດປ່າ, ນຳໃຊ້ສານເຄມີ ແລະ ອື່ນໆ ທີ່ເປັນການທຳລາຍທຳມະຊາດ ແລະ ສົ່ງຜົນກະທົບຕໍ່ສິ່ງທີ່ມີຊີວິດ. ຈັດຕັ້ງການປູກ, ການລ້ຽງທີ່ທ້ອງຖິ່ນມີທ່າແຮງ ແລະ ເປັນເສດຖະກິດຢ່າງເປັນລະບົບ, ໃຫ້ການຮ່ວມມືເຂົ້າຮ່ວມຂະບວນການປົກປັກຮັກສາ ແລະ ສ້າງສາພັດທະນາບ້ານຊ່ອງ, ກໍຄືປັບປຸງຊີວິດການເປັນຢູ່ຂອງຄອບຄົວໃຫ້ນັບມື້ດີຂຶ້ນ. ນອກນັ້ນ, ທ່ານນາຍົກລັດຖະມົນຕີຍັງໄດ້ມອບເຂົ້າສານ, ເຄື່ອງອຸປະໂພກ, ບໍລິໂພກ ແລະ ງົບປະມານຈຳນວນໜຶ່ງໃຫ້ກຸ່ມບ້ານດັ່ງກ່າວ ເພື່ອປະກອບສ່ວນເຂົ້າໃນການພັດທະນາກຸ່ມບ້ານ, ທັງໄດ້ມອບເຄື່ອງນຸ່ງ ແລະ ອຸປະກອນການຮຽນໃຫ້ນັກຮຽນຕື່ມອີກ. ໃນຕອນບ່າຍຂອງວັນດຽວກັນ, ຄະນະຂອງທ່ານນາຍົກລັດຖະມົນຕີໄດ້ສືບຕໍ່ຢ້ຽມຢາມ ແລະ ຕິດຕາມກວດເບິ່ງການປະຕິບັດໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ຄຳຂອງບໍລິສັດວັງຕັດ ມາຍນິງກຣຸບ, ເຊິ່ງທ່ານ ພົງໄຊຊະນະ ໄຊຍະເສນາ ປະທານບໍລິສັດວັງຕັດ ມາຍນິງກຣຸບ ໄດ້ລາຍງານໃຫ້ຮູ້ວ່າ ບໍລິສັດໄດ້ເຊັນສັນຍາຂຸດຄົ້ນ ແລະ ປຸງແຕ່ງແຮ່ຄຳກັບລັດຖະບານໃນເດືອນເມສາ 2019 ຈຳນວນເນື້ອທີ່ 3 ກິໂລຕາແມັດ. ມາຮອດເດືອນເມສາ 2022 ກໍໄດ້ເຊັນສັນຍາຂະຫຍາຍເນື້ອທີ່ຂຸດຄົ້ນແຮ່ຄຳ ແລະ ແຮ່ທີ່ຕິດພັນເພີ່ມອີກ 18 ກິໂລຕາແມັດ. ຜ່ານການຈັດຕັ້ງປະຕິບັດໂຄງການ ແມ່ນສາມາດດຳເນີນຕາມແຜນທີ່ກຳນົດໄວ້, ໂດຍສະເພາະປະລິມານການຂຸດຄົ້ນແຮ່, ການຄັດແຍກແຮ່, ການຜະລິດໂລຫະທີ່ໄດ້ຈາກການຄັດແຍກ. ພ້ອມນັ້ນໄດ້ປະຕິບັດພັນທະໃຫ້ລັດຄື ປີ 2023 ຈຳນວນ 72.8 ຕື້ກີບ ແລະ 3.1 ລ້ານໂດລາ, ປີ 2024 ປະຕິບັດໄດ້ 222.5 ຕື້ກີບ ແລະ 10.37 ລ້ານໂດລາ ແລະ ໄດ້ໃຫ້ການຊ່ວຍເຫຼືອສັງຄົມລວມມູນຄ່າ 31 ຕື້ກີບ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ມີຄຳເຫັນໂອ້ລົມຕໍ່ຜູ້ເຂົ້າຮ່ວມ, ໂດຍສະເພາະຕາງໜ້າບັນດາຂະແໜງການຂອງສູນກາງ, ການນຳແຂວງອັດຕະປື, ການນຳເມືອງຊານໄຊ ແລະ ບໍລິສັດຜູ້ພັດທະນາໂຄງການ ໃຫ້ເອົາໃຈໃສ່ສືບຕໍ່ບາງດ້ານ, ເປັນຕົ້ນ ໃຫ້ຂະແໜງການກ່ຽວຂ້ອງຂອງສູນກາງ ແລະ ທ້ອງຖິ່ນ ສົມທົບກັນກວດກາຄືນບັນດາເອກະສານການດຳເນີນກິດຈະການຂອງບໍລິສັດແມ່ ແລະ ບັນດາບໍລິສັດລູກ, ລວມທັງການປະຕິບັດພັນທະຕ່າງໆ ເພື່ອໃຫ້ຖືກຕ້ອງ, ຄົບຖ້ວນ, ສອດຄ່ອງກັບກົດໝາຍ ແລະ ລະບຽບການທີ່ກຳນົດໄວ້. ໃຫ້ອົງການປົກຄອງທ້ອງຖິ່ນ ແລະ ບໍລິສັດ ສົມທົບກັນສ້າງແຜນການຜະລິດສະບຽງອາຫານ ເພື່ອສະໜອງໃຫ້ໂຄງການ, ທັງເປັນການສ້າງວຽກເຮັດງານທຳ ແລະ ສ້າງລາຍຮັບໃຫ້ແກ່ປະຊາຊົນຫຼາຍຂຶ້ນ. ການຜະລິດຕ້ອງບົນພື້ນຖານຮັບປະກັນທາງດ້ານປະລິມານ ແລະ ຄຸນນະພາບທີ່ສອງຝ່າຍກຳນົດຢ່າງເປັນປົກກະຕິ. ໃຫ້ບໍລິສັດສືບຕໍ່ປະກອບສ່ວນພັດທະນາທ້ອງຖິ່ນໃນເຂດໂຄງການໃຫ້ຫຼາຍຂຶ້ນ. ພ້ອມນັ້ນກໍປະກອບສ່ວນພັດທະນາສັງຄົມ, ໂດຍສະເພາະການສຶກສາ, ໂຄງລ່າງພື້ນຖານ ແລະ ປັດໄຈການຜະລິດ, ການສ້າງອາຊີບຄົງທີ່ ແລະ ວຽກເຮັດງານທຳໃຫ້ປະຊາຊົນ, ເພື່ອເຮັດໃຫ້ອາຊີບການເປັນຢູ່ຂອງປະຊາຊົນໃນເຂດດັ່ງກ່າວໄດ້ຮັບການປັບປຸງນັບມື້ນັບດີຂຶ້ນ.